ນະຄອນຫຼວງວຽງຈັນ ໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈຳນວນ 220 ລ້ານກີບ. ນອກຈາກນີ້, ນະຄອນຫຼວງວຽງຈັນຍັງໄດ້ປະກອບສ່ວນເຂົ້າໃນວຽກງານປະດັບປະດາຕົວເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບອີກດ້ວຍ. ໃນວັນທີ 7 ມັງກອນ ປີ 2026 ຢູ່ທີ່ຫໍປະຊຸມແຫ່ງຊາດ, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ ໄດ້ມອບເງິນຈຳນວນ 220 ລ້ານກີບ ເພື່ອຊຸກຍູ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເຊິ່ງຕາງໜ້າຮັບໂດຍ ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ສະຫາຍ ສັນຕິພາບ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ນະຄອນຫຼວງວຽງຈັນ ທີ່ນຳເອົາເງິນມາມອບໃນຄັ້ງນີ້, ຖືເປັນການປະກອບສ່ວນສຳຄັນເຂົ້າໃນການຊຸກຍູ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພ້ອມທັງຢືນຢັນວ່າຈະນຳເອົາເງິນຈຳນວນດັ່ງກ່າວໄປນຳໃຊ້ໃຫ້ຖືກຕ້ອງຕາມຈຸດປະສົງເປົ້າໝາຍ. ທ່ານ ອາດສະພັງທອງ ສີພັນດອນ ຍັງໄດ້ມີຄຳເຫັນກ່າວວ່າ, ນອກຈາກການຊຸກຍູ້ເປັນຈຳນວນເງິນດັ່ງກ່າວແລ້ວ, ນະຄອນຫຼວງວຽງຈັນຍັງໄດ້ປະກອບສ່ວນເຂົ້າໃນວຽກງານປະດັບປະດາຕົວເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານອື່ນໆຕື່ມອີກ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.